ລາຍງານປຶ້ມບັນຊີໃຫຍ່ແຍກປະເພດເນາະ. ສຳລັບປຶ້ມບັນຊີໃຫຍ່ແຍກປະເພດ ພວກເຮົາຈະມີຢູ່ສອງແບບເນາະ, ນັ້ນກໍຄືແບບທົ່ວໄປ ແລະ ແບບມີມູນຄ່າເດີມເນາະ. ແບບທົ່ວໄປນຳໃຊ້ບັນດາລາຍການທີ່ບໍ່ຕ້ອງການສະແດງມູນຄ່າທີ່ເປັນເງິນເດີມຂອງມັນເນາະ, ເຊັ່ນວ່າເຮົາຕ້ອງການລາຍງານແຍກປະເພດບັນດາເລກບັນຊີທີ່ຕິດຕາມຫົວໜ່ວຍທີ່ເປັນເງິນກີບເທົ່ານັ້ນເນາະ, ເຮົາສາມາດໃຊ້ແບບທົ່ວໄປໄດ້ເນາະ. ຖ້າວ່າຕ້ອງການສະແດງເຖິງມູນຄ່າທີ່ເປັນເງິນເດີມ, ເຮົາກໍສາມາດຄລິກທີ່ແບບມີມູນຄ່າເດີມໄດ້ເນາະ. ວິທີການນະ, ຄລິກທີ່ລາຍງານ ແລ້ວກໍຄລິກເມົາສ໌ໄປທີ່ບັນຊີແຍກປະເພດທົ່ວໄປເນາະ, ແລະ ກໍທ່ານສາມາດເລືອກໄລຍະໃນການເບິ່ງລາຍງານໄດ້ເຊັ່ນດຽວກັນເນາະ ແລະ ຫຼືເລືອກເປັນປະຈຳເດືອນ ຫຼືເລືອກເປັນປີເນາະ ແລະ ທຳການພິມເລກລະຫັດບັນຊີທີ່ຕ້ອງການເບິ່ງແຍກປະເພດດັ່ງກ່າວເນາະ. ໃນກໍລະນີນີ້ ແຍກປະເພດຂອງພວກເຮົາຈະແບ່ງອອກເປັນສອງປະເພດເນາະ, ນັ້ນກໍຄື ລາຍງານຈະມີແບບຕໍ່ເນື່ອງໃນກໍລະນີທີ່ຕ້ອງການພິມຫຼາຍເລກລະຫັດນຳກັນເນາະ ຫຼືພິມແຍກເປັນແຕ່ລະເລກບັນຊີເນາະ, ເຮົາສາມາດພິມໄດ້ໂດຍຄຳສັ່ງດັ່ງກ່າວເນາະ, ພຽງແຕ່ຄລິກເມົາສ໌ເລືອກເນາະ. ແລະ ກໍໝວດບັນຊີເຮົາຍັງສາມາດຈັດເພື່ອເຮັດໃຫ້ເອກະສານລາຍງານອອກມາເປັນຄ່າທີ່ຖືກຕ້ອງຕາມລະບຽບເນາະ, ເຊັ່ນວ່າ ຖ້າເປັນບັນຊີຊັບສິນ ແລະ ລາຍຈ່າຍເນາະ, ໃນກໍລະນີນີ້ ກໍຕ້ອງຕິກທາງນີ້ເນາະ, ແຕ່ຖ້າເປັນບັນຊີໜີ້ສິນ ຫຼື ລາຍຮັບເນາະ, ເຮົາກໍຈະຄລິກ ມັນກໍຈະດີໂຟເປັນເບິ່ງນີ້ເນາະ, ເພື່ອວ່າເຮັດໃຫ້ການສະແດງຕົວເລກຫັ້ນບໍ່ມີຄ່າຕິດລົບ. ຍົກຕົວຢ່າງເນາະ, ຄລິກຄຳສັ່ງພິມເນາະ, ກໍຈະເຫັນວ່າມີການເຄື່ອນໄຫວ, ມີຍອດຍົກມາ, ມີເຄື່ອນໄຫວ ແລະ ກໍມີຈ່າຍເນາະ. ອັນນີ້ແມ່ນເປັນແຍກປະເພດອອກມາເນາະ, ຫຼືຖ້າເປັນກໍລະນີເປັນບັນຊີຜົນໄດ້ຮັບເນາະ, ອາດຈະເປັນລາຍຮັບເນາະ, ໂປຣແກຣມກໍຈະທຳການສະແດງຄ່າທີ່ເປັນຄ່າບວກໃຫ້ເນາະ, ໂດຍຈະບໍ່ສະແດງຄ່າທີ່ເປັນຄ່າລົບ. ກົງກັນຂ້າມ, ຖ້າເຮົາເລືອກບໍ່ຖືກປະເພດເນາະ, ໂປຣແກຣມກໍຈະສະແດງເປັນຄ່າລົບເນາະ. ສະນັ້ນ ຜູ້ເລືອກໃຊ້ລາຍງານກໍສາມາດວ່າຕົວເອງຕ້ອງສະແດງມັກ ຫຼືວ່າຕ້ອງການໃຫ້ລາຍງານນັ້ນສະແດງອອກເປັນຄ່າຫຍັງ, ກໍພຽງແຕ່ເລືອກໃຫ້ຖືກປະເພດ ກໍຈະໄດ້ລາຍງານຕາມທີ່ຕ້ອງການ ແລ້ວກໍສັ່ງພິມໄດ້ເລີຍເນາະ ຕາມຄວາມຕ້ອງການ. ຫຼືທ່ານຕ້ອງການລາຍງານແບບມີມູນຄ່າເດີມ, ທ່ານກໍສາມາດໄປທີ່ລາຍງານ ແລ້ວເລື່ອນເມົາສ໌ໄປທີ່ບັນຊີແຍກປະເພດແບບມູນຄ່າເດີມເນາະ. ທ່ານກໍຈະສາມາດທຳການເລືອກເອົາລະຫັດບັນຊີທີ່ຕ້ອງການ ແລະ ກໍຄລິກຄຳສັ່ງພິມ. ທ່ານກໍຈະເຫັນໄດ້ວ່າ ມູນຄ່າເດີມກໍຈະມີທັງເປັນມູນຄ່າເດີມ ແລະ ເປັນເງິນກີບເນາະ, ວ່າມີຍອດເຄື່ອນໄຫວໜີ້ແນວໃດ, ເຄື່ອນໄຫວມີຄືແນວໃດ ແລະ ກໍຍອດເຫຼືອຄືແນວໃດເນາະ. ອັນນີ້ແມ່ນເອີ້ນວ່າແຍກປະເພດແບບມີມູນຄ່າເດີມ.